ອ້າຍຍົງໄດ້ແລ້ວເນາະ ອ້າຍໃສ່ຖົງລູກ. ໃຫ້ເພິ່ນເລືອກໃຫ້. ເອົາມັນແກ້ວບໍ່ລູກ? ມັນແກ້ວເອົາບໍ່? ມັນແກ້ວເອົາເທົ່າໃດ? ເອົາໃສ່ຖົງໃຫ້ລູກເດ້ ແລ້ວກໍສັ່ງ. ນີ້ແຫຼະ ຍາມເຂົາມາຫາເຮົາ ເຮົາກໍຕ້ອງໄດ້ດູແລເຕັມທີ່ພີ່ນ້ອງເອີຍ. ໂອ້ ດີໃຈທັງສ່ຽວ. ດີໃຈຢູ່ປ້າ ເຈົ້າບໍ່ໄດ້ກິນຫຍັງປ້າ ເນາະ. ບໍ່ມີອັນກິນ ໄດ້ກິນ ມາບ້ານໄດ້ໄດ້ກິນນະ. ສາລີແລ້ວກໍສ້າງວ່າເດ້ສາລີ. ປ້າບໍ່ໄດ້ກິນຫຍັງ. ກິນຫຍັງກໍຂໍຊື້ເນາະ ເນາະ ຢູ່ບ້ານເນາະ ສະບາຍເນາະ. ຢູ່ບ້ານກໍສະບາຍ. ໂອ້ ອັນປ້າ ອັນນີ້ລູກຮູ້ບໍ່ ມັກຫຍັງນີ້? ຮູ້ແນ່ ບໍ່ຮູ້ ມັກຈິລະ. ລວມເປັນບິນໄວ້ໃຫ້ເລີຍ. ບໍ່ແລ້ວນີ້ເນາະ. ແນ່ໆ ເອົານຳກັນລະ ແນ່ໆ ເຮົາແມ່ນເຮົາມີພ້ອມເດີ. ເອົາ ສັ່ງເລີຍ ສັ່ງເລີຍ ສັ່ງເລີຍ. ສັ່ງແລ້ວບັດນັ້ນໄປປັນກັນນັ້ນຢູ່ພຸ້ນເດີ. ຮະ ແນ່ ເອົານຳກັນແນ່ ນີ້ຢູ່ຫັ້ນເດ້. ເບິ່ງຊີ້ນກໍຖືວ່າສຳເລັດພີ່ນ້ອງເອີຍເນາະ. ອໍ ໂທ້ ສ່ຽວລາວເຮັດເປັນຖົງເປັນຖົງໃຫ້ເລີຍພີ່ນ້ອງເອີຍເນາະ. ໜຶ່ງຖົງ ສອງຖົງ ສາມຖົງ ສີ່ຖົງ ຫ້າຖົງ ຫົກຖົງ ເຈັດ ແປດ ເກົ້າ ນີ້ ເກົ້າຖົງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຄາໃຈເນາະ ມີອ້າຍຍົງຂຶ້ນມາສົ່ງມັດອັນນີ້ນະ ມັດອັນຍອດບຸນນີ້ນະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ແຕ່ແທ້ຈິງແລ້ວມັນຍອດບຸນຂອງອັນອ້າຍຄູນພີ່ນ້ອງເອີຍເນາະ ປົກກະຕິລາວມັກມາຕ້ອນ ແຕ່ດຽວນີ້ຫັ້ນ ພໍ່ຄິງລາວໃຫ້ອັນທາງອ້າຍຍົງເອົາຂຶ້ນມາ ແລ້ວບອກວ່າ ພໍ່ຄິງບອກໃຫ້ອັນເອົາເງິນໃຫ້ 100,000 ກີບຊີ້ນະ ມັນບໍ່ເໝາະສົມພີ່ນ້ອງເອີຍເນາະ ທັງທີ່ວ່າປົກກະຕິແລ້ວເຮົາກະເອົາມາຄົວກິນນຳກັນນີ້ແຫຼະພີ່ນ້ອງເອີຍ. ຈະໄດ້ລົງໄປເບິ່ງວ່າມັນຂອງຜູ້ໃດແທ້ ຄັນວ່າອັນນີ້ກະຊິບໍ່ເອົາແຫຼະພີ່ນ້ອງເອີຍ ມັນແພງໂພດ 100,000 ກີບ ຊື້ຊີ້ນຄົວກິນໄດ້ຄາບບັກໃຫຍ່ໆ ອັນນີ້ແທ້ຕຳແຈ່ວໄດ້ໜ້ອຍດຽວໜຶ່ງພີ່ນ້ອງເອີຍເນາະ. ໄປ ລົງໄປ. ໂອ້ ພີ່ນ້ອງເຂົາເຈົ້າເປີດເພງເນາະ ດຽວບ່າວນຳຈະໃຫ້ເຂົາເຈົ້າປິດເພງກ່ອນເນາະ. ໂອ້ ເປັນຈັ່ງໃດອ້າຍຄູນ? ກິນຊີ້ນໝູນີ້ພີ່ນ້ອງ ພໍດີມາເຫັນເຂົາເຈົ້າກິນເຂົ້າ. ໂອ້ ໄດ້ຈັກໂຕ? ໄດ້ໂຕດຽວນີ້. ໂຕດຽວລະ. ເອົ້າ ອັນນັ້ນເດ້ລູກ ອັນຫຍັງເກາະ ອັນຍອດບຸນຫັ້ນນະ ເປັນຂອງຜູ້ໃດ? ຂອງອີ່ພໍ່ ຂອງນີ້ ຂອງນີ້. ອໍ ເອົາເງິນ 100,000 ໄປຢູ່. ຢ່າເນາະ ເອົາເງິນ 100,000. 100,000. 100,000. ເອີ ໜ້ອຍກໍໂຕ ຫຼາຍກໍໂຕ ບໍ່ຢ່າ ບໍ່ຢ່າ ເຮົາເອົາມາຕຳກິນນຳກັນ ເອົາມາຕຳກິນຢູ່ລຸ່ມເອົາເນາະ. ເນາະ ເພາະວ່າມັນ ເຮົາຕຳແລ້ວກໍຢາຍກັນກິນເລີຍຊະເນາະ. ແລ້ວຄັນຊີ້ແລ້ວຈັ່ງມາຂາຍຊະເນາະ. ເອົາ ອີຍົງໄປໃສ? ກໍທອດນຳກັນ ແລ້ວກໍທອດນຳລາວ ອີຍົງໄປຊື້ເຫຼົ້າ ເອົາເງິນ 100,000 ນີ້ມາແລ້ວເນາະ. ໂອ້ ໂປ້ ອ້າຍຄູນ ໄອ້ນູນມາແລ້ວ. ເອົ້າ ອີຕິກເດ? ໂອ້ ນີ້ ລົດອ້າຍບຸນມີ ມອບໃຫ້ທາງອ້າຍບຸນຫຼອດພີ່ນ້ອງເອີຍ. ໂອ້ ວ້າວ ເປັນຈັ່ງໃດຜູ້ເຈົ້າ? ຈັ່ງໃດ? ໂອ້ ບໍ່ໄດ້ໄປຕັດຜົມເດີ ເບິ່ງ ບັດນັ້ນລາວໄປຕັດຜົມເດີ. ພີ່ນ້ອງ ລາວໄປໃສເດີ? ແມ່ເຖົ້າແພດກິນເຂົ້າແລ້ວເນີ? ບໍ່ມີອາຫານເທື່ອ. ພໍ່ລຸງຍັງບໍ່ຂຶ້ນໄປເອົາໃຫ້ແມ່ເຖົ້າແພດເດ້. ເອົາ ໄປເອົາ ເຮືອນຳອີແພດຫັ້ນນະ. ກິນແລ້ວເດ້ ວ່າເຮັດຕົ້ມຊີ້ນ. ໂອ້ ຕົ້ມຊີ້ນເຫາະ? ຊີ້ນ ຕົ້ມຊີ້ນກັບຕົ້ມເຂົ້າເດ້. ເຂົາເອົາຊີ້ນເອົາເຂົ້າໄປຫັ້ນແຫຼະເນາະ. ແບບວ່າຢາກໃຫ້ອັນ ລາວຍ່າງຂຶ້ນຍ່າງລົງເດ້ພີ່ນ້ອງເອີຍ. ຄັນຢູ່ຫຼາຍກໍສ່ຳມັນອັນນັ້ນນະ ມັນບໍ່ຢາກໃຫ້ລາວອອກກຳລັງກາຍເດ້. ໂອ້ ໄປຈັ່ງໃດເຈົ້ານີ້ຄືຂຶ້ນໄຄພີ້. ພີ່ນ້ອງເອີຍເນາະ ເຂົາເຈົ້າຊິເປີດເພງເນາະ ພີ່ນ້ອງເອີຍເນາະ. ແລ້ວອັນ ມື້ໃດພໍ່ຄິງຊິເຂົ້າປ່ານະ? ມື້ອື່ນ. ເອົາ ນອນເນາະ ນອນນຳລູກກ່ອນເນາະ. ເອີ ແລ້ວເຂົ້າຢູ່ພີ້ມີບໍ່? ຢູ່ເຂົ້ານີ້ ຢູ່ລຸ່ມນີ້ມີບໍ່ເຂົ້ານະ? ບໍ່ມີ. ເອົາຢູ່ເທິງເດີ. ລູກຊື້ໄວ້ ໄປເອົາຢູ່ເທິງກັບຂອງກິນ ໄປເອົາຢູ່ເທິງ. ເອີ ຂອງກິນ. ເອີ ເອີ ອີເຟືອງນະບໍ່ຢູ່ ອີເຟືອງໄປນາແວ່ນພຸ້ນ. ເອີ ແມ່ນແຫຼະ ບ້ານນັ້ນກ່ອນ. ເອີ ນັ້ນໆເນາະ ພີ່ນ້ອງເນາະ ເຂົາຈະເປີດເພງແລ້ວ ພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆເນາະ ກໍຖືວ່າມື້ນີ້ກໍຖືວ່າດີອົກດີໃຈເດ້ ມີທາງສ່ຽວ ຫຼືວ່າເພື່ອນຂອງບ່າວບຸນນຳເນາະ ທີ່ວ່າໄດ້ ເພິ່ນບອກໃຫ້ອອກໄປເອົາຊີ້ນຄວາຍ ເພິ່ນບໍລິຈາກຊ່ວຍແຫຼະ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ຖືວ່າເຂົາເຈົ້າກໍມາເຕັມເນາະ ຢູ່ລຸ່ມກໍ ໂອ້ໂທ້ ພີ່ນ້ອງເອີຍ ແຕ່ຂາຍບໍ່ໄດ້ ກິນເຫຼົ້າ ພໍກິນກໍລົ້ມ ສ່ວນໃຫຍ່ກໍເຈັບຫົວເຂົ່ານີ້ ຍັງບໍ່ໄດ້ເຂົ້າ. ໄປ ອອກໄປເອົາຊີ້ນນຳກັນບາດນີ້ ໄປຂຶ້ນລົດເລີຍນີ້ ໄປ. ບໍ່ ຂຶ້ນລົດມັນຊິເຊົາເອງ ໄປ ເຂົາຖ້າຫັ້ນແຫຼະ ດົນແລ້ວ ໄປ ໄປ ຂຶ້ນລົດເລີຍ ຂຶ້ນລົດ ມັນຫັກອັນນັ້ນລູກ ມັນຫັກອັນນັ້ນ. ນ້ອງນົກ ຕຳແຈ່ວອັນ ໝາກອັນນີ້ຖ້າເດີເນາະ ຕຳແຈ່ວນີ້ ຕຳແຈ່ວນີ້ສາລີເຜົາແລ້ວເດີ. ນີ້ ໄປ ໄປລູກ ຂຶ້ນລົດ ຂຶ້ນລົດ ມັນບໍ່ໜາວ ໄປ ເປີດແອອຸ່ນແລ້ວ ໄປ. ມັນໜາວ. ໄດ້ເອົາໄປເອົານັ້ນເນາະ ພີ່ນ້ອງ ຊີ້ນ. ເອົາລຸກຂຶ້ນເລີຍ ໄປ ຂຶ້ນເລີຍຄ່ະ ເລີຍ. ຂຶ້ນມາ ບໍ່ໜາວ ຂຶ້ນ. ສາລີແມ່ບ້ານນັ່ງຂ້າງໜ້າເດີ ນັ່ງຂ້າງໜ້າພຸ້ນ. ເອີ ລົດເຮົາກໍເປີດແອອຸ່ນແລ້ວລະ ພີ່ນ້ອງເອີຍ. ບໍ່ ເຝົ້າເຮືອນ. ໂທ້ ແນ່ອຸ່ນແລ້ວມັນບໍ່ ແນ່. ຢ່ານ້ອງນັ່ງນະ ຢ່ານ້ອງນະ. ເອີ ໄປເອົາຊີ້ນ. ໂອ້ຍ ພີ່ນ້ອງດີໃຈເນາະ ທີ່ວ່າທາງສ່ຽວເນາະ ສ່ຽວບ່າວບຸນນຳ ສ່ຽວອານົງ ແຕ່ວ່າຂາຍຊີ້ນຢູ່ບ້ານໂພນສະອາດ ເພິ່ນມາສົ່ງຊີ້ນໃຫ້ລູກຄ້າ ແລ້ວເພິ່ນກໍມາແວ່ຊ່ວຍບ່າວບຸນນຳ ພີ່ນ້ອງເອີຍ. ໂອ້ ດີໃຈ ຈຳນວນ 10 ກິໂລບໍ? ເປັນຈັ່ງໃດ ເປັນຫືດຫາດຫືດຫາດນີ້. ເປັນກໍເປັນນຳກັນແລ້ວແຫຼະດຽວນີ້. ໄປພີ່ນ້ອງເອີຍ ເດີນທາງວ່າຕໍ່ໄປເນາະ. ມັນບໍ່ມີນ້ຳຢູ່ ຖ້ານ້ຳເຕັມກ່ອນ. ແມ່ນົກໄດ້ຫັ້ນແຫຼະ. ຕອນນີ້ເຮົາກໍໄດ້ມາຮອດແລ້ວລະ ໄປ. ໂອ້ໂທ້ ມາລະ ໄປ ລົງໄປເອົາຊີ້ນເພິ່ນ. ຢ່າລືມເດີ ແຕ່ລະຄົນນະ ຂອບໃຈເພິ່ນແດ່ເດີ. ຂອບໃຈໄປ. ໂອ້ເທີ ພີ່ນ້ອງເນາະ ມາຮອດລະ. ສະບາຍດີສ່ຽວ. ແມ່ສ່ຽວບໍ່ໄດ້ມາ? ໂອ້ ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍເນາະ ເພິ່ນກະມາສົ່ງຊີ້ນໃຫ້ລູກຄ້າແດ່ ແລ້ວກະມາແວ່ຊ່ວຍບ່າວບຸນນຳ ພີ່ນ້ອງເອີຍເນາະ ມາແວ່ຊ່ວຍບ່າວບຸນນຳ ແລ້ວກະທາງພີ່ນ້ອງພໍ່ຕ້ອງເລື່ອງເຮົາ ພີ່ນ້ອງເນາະ. ໄປ ສ່ຽວເອີຍ ກໍຖືວ່າຈະໄດ້ເດີນທາງກັບບ້ານກ່ອນສ່ຽວເນາະ. ຂອບໃຈຫຼາຍສ່ຽວ. ເດີນທາງປອດໄພ. ໄປທຸລະຕໍ່ກ່ອນ. ໂດຍ ໂດຍ ຊື້ໄດ້ຂາຍໝານສ່ຽວເອີຍ ລ່ຳລວຍກວ່າເກົ່າເດີສ່ຽວເດີ. ໂດຍ ໂດຍ ໂອເຄ ເພິ່ນວ່າໂອກາດໜ້າຊິໃຫ້ຕື່ມ. ສ່ຽວ ປອດໄພ ປອດໄພ. ລ່ຳລວຍ ລ່ຳລວຍ. ເພິ່ນກໍຊິໄດ້ໄປສົ່ງທາງລູກຄ້າເພິ່ນ. ອັນນີ້ຄືສ່ຽວອານົງເນາະ ກຸ່ມຄ້າສັດ ຢູ່ບ້ານໂພນສະອາດ ພີ່ນ້ອງເອີຍ. ນີ້ ເພິ່ນກໍຊ່ວຍເຫຼືອເຮົາມາໂດຍຕະຫຼອດ ພີ່ນ້ອງເນາະ. ມາມື້ນີ້ເພິ່ນກໍຍັງຊ່ວຍເຫຼືອຕື່ມ ພີ່ນ້ອງເອີຍ. ຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເນາະ. ກໍຖືວ່າມີຊີ້ນ ໂອ້ ພີ່ນ້ອງເບິ່ງ ຊິໄດ້ຂໍເບລີໄດ້ເນາະ. ນີ້ ມີຊີ້ນເນາະ ມີເລືອດ ລວມນີ້ຖືກຢູ່ ຊີ້ນກັບກະດູກນີ້ 10 ກວ່າກິໂລ ຕີນແດ່ ຫູແດ່ ເລືອດແດ່ ພີ່ນ້ອງເອີຍ ກໍຈະຢູ່ປະມານທີ່ເກືອບຮອດ 20 ກິໂລພຸ້ນແຫຼະ ພີ່ນ້ອງເອີຍເນາະ. ຂອບອົກຂອບໃຈ ຂອບບຸນຂອບຄຸນນຳເພິ່ນຫຼາຍໆ ທີ່ໄດ້ຊ່ວຍໄດ້ເຫຼືອ ພີ່ນ້ອງເອີຍ. ຍັງຊິໄດ້ໄປຊື້ນັ້ນເດ້ນີ້ ໄປຊື້ຜັກເນາະ ຊື້ຜັກ ຊື້ຜັກມາແກງໃສ່. ພີ່ນ້ອງ ໄປຊື້ຜັກຕໍ່ບາດນີ້. ພີ່ນ້ອງເອີຍ ສະໄດ ເອົາຫຍັງ? ເອົາຫຍັງ? ເອົາດອກໄມ້ ເພິ່ນວ່າເອົາ ເອົາ ເອົາເນາະ ຊ່າງເວົ້າແລ້ວເນາະ ເພິ່ນມີຄືກັນ ປາກສ່ຳກັນເລີຍພີ່ນ້ອງ ເອົາ ເອົາ ເອົາໝາກໄມ້ໜຶ່ງ ໄປ ລົງໄປ ພາລູກລົງໄປ ໄປພີ່ນ້ອງເອີຍ ຈະໄດ້ໄປຊື້ອັນ ໂອ້ ເປັນແລ້ວ ໄປ ໄປແລ້ວເນາະ ໄປ ໄປ ລູກ ລົງ ລົງ ລົງທາງນີ້ລູກ ລົງທາງນີ້. ເອົ້າ ເກັບບໍ່ໄດ້ເລີຍ. ເອີ ບໍ່ ໂອເຄ ພຸ້ນສ່ຽວ ໂອ້ ເພິ່ນອັນມາສົ່ງຊີ້ນໃຫ້ລູກຄ້າເນາະ ເພິ່ນກະແວ່ສົ່ງໃຫ້ລູກຄ້າແຕ່ລະບ່ອນ ແຕ່ລະບ່ອນພີ່ນ້ອງເອີຍເນາະ ໂອ້ ດີໃຈພີ່ນ້ອງເອີຍເນາະ ເອີ ໄປ ໄປລົງຫັ້ນ ໄປຊອກເອົາ ຊອກເບິ່ງ. ນີ້ ໄປ ໄປເລືອກເອົາເລີຍ. ເອົາເລີຍລູກ ຈະເອົາຕົວໃດ? ແມ່ສ່ຽວດາວ ເອົາຜັກແດ່ ຊື້ຜັກແດ່ເດີ ເຈົ້າໝົກ. ມີຊອກເຄື່ອງ. ອໍ ເຄື່ອງຊິແຕ່ງອັນວຽກນີ້ນະ ເອີ ລູກເອົາຕົວໃດລູກ ເລືອກເອົາດູ ເລືອກເອົາຕົວໃດ? ເອີ ເອົາເລີຍລູກ ເລືອກເອົາ. ອັນນີ້ລະແມ່ນລູກນີ້ນີ້ເນາະ. ໂດຍ ລູກກາງ ຊອກ ຢູ່ບ້ານເຮົາຜູ້ໃດຕັດຜົມເດີ ມີຮ້ານຕັດຜົມບໍ່? ຢູ່ໃສວະ? ເຂົາເກັ່ງເດ້ ເພິ່ນເຮັດ ອໍ ເຂົາໄປວຽກແລ້ວ ໄປ. ໂອ້ ມື້ແລງກ່ອນເນາະ ຊອກກັນ. ພໍ່ທະວິນຢູ່ ພໍ່ທະວິນຕັດໃຫ້ ເອົາຜັກ. ເອີ ເອົາຜັກກາດອັນນີ້ ດຶງໜ້ອຍເລີຍ ເອົາໝົດເລີຍ ໂດຍ ໂອເຄ ໂອ້ໂທ້ ເອົານີ້ລູກກໍສັ່ງກິນເດີ. ເອົາເລີຍ ໄດ້ອອກມາທັງທີ ເລີ່ມປະຈຳວຽກແລ້ວເດ້ເນາະ. ເອີ ບໍ່ໄດ້ໄປໃສຊ່ວງນີ້ນະ ວຽກຫຼາຍ ມື້ໜຶ່ງໄປແຕ່ດອງ ໄປແຕ່ບຸນເດ້ ຊຸເຊ ນີ້ທາງສ່ຽວເຮົາມາແລ້ວພີ່ນ້ອງເອີຍ ເພິ່ນມາສົ່ງຊີ້ນນີ້ແລ້ວເນາະ ມື້ນີ້ ມື້ກີ້ເພິ່ນກໍຊ່ວຍຊີ້ນ 10 ປາຍກິໂລພີ່ນ້ອງເອີຍ ເອີ ເອົາຫຍັງເກາະ ເອົາແຟັບ ເອົາແຟັບ ເອົາເລີຍ ໃສແຟັບຢູ່ໃສ? ເອີ ໄປເອົານີ້ ອັນ ໂອ້ ເຈີກັນອີກແລ້ວສ່ຽວ ພາກັນມາຊື້ເຄື່ອງເມືອດບັດນີ້ນະ ຊື້ເຄື່ອງເມືອດ ຊື້ຜັກເມືອດ ໂດຍ ເອົາຕົວນີ້ຫວາ ເລືອກເອົາເດີ ແຟັບລະເດີ ເຫັນບໍ່ ລາວກໍຮູ້ຢູ່ເດ້ພີ່ນ້ອງເອີຍ ບໍ່ມີຕິ ບໍ່ມີຕິ ມີເນີ. ເອີ ໂອ້ຍ ຈົກຍາກແທ້ ນີ້ແມ່ທຳມີ ເອີຍ ນູ່ນໆໆ ເພິ່ນຊອກແຟັບພີ່ນ້ອງເອີຍ ຊັກເຄື່ອງ ເອີ ໂອ້ ຮູ້ຮອດແຟັບແລ້ວເດ້ດຽວນີ້ນະ. ຮູ້ພັດທະນາແລ້ວໃນຊັກເຄື່ອງ ເຮົາບອກແລ້ວເດ້ ໂອ້ ຂຶ້ນລົດນີ້ຄືວ່າເໝັນແທ້ ເຮົາບໍ່ໄດ້ຊັກເຄື່ອງເທື່ອ ເພິ່ນລົງມາເພິ່ນກໍຊອກຊັກເຄື່ອງ ເອີ ສາວລີເດ້ ບໍ່ຫຍັງຕິ ເບິ່ງເອົາໄວ້ນີ້ເດີ ລວມມັນ ເອົາໜ້ອຍກໍດອກ ເອີ ປາດໂທ້ ນ້ຳຢາປັບຜ້ານຸ່ມອີກ. ກັບແລ້ວບໍ່ສ່ຽວ? ໂອເຄ ເດີນທາງປອດໄພສ່ຽວ. ເອີ ເອົາ ເລືອກເອົາ ບອກເພິ່ນກໍໄດ້ ບອກເພິ່ນແລ້ວເພິ່ນເກັບໃຫ້. ໂດຍ ແນ່ ພາເຂົາມາຊື້ເຄື່ອງແຮ. ເອົາ ບອກເພິ່ນ ເພິ່ນຈະເອົາຕົວໃດ ເພິ່ນຈະເລືອກໃຫ້. ໄອ້ຍົງໄດ້ແລ້ວເນາະ ເອົາໃສ່ຖົງລູກ. ໃຫ້ເພິ່ນເລືອກໃຫ້. ເອົາມັນແກ້ວບໍ່ລູກ? ມັນແກ້ວເອົາບໍ່? ມັນແກ້ວເອົາເທົ່າໃດ? ເອົາໃສ່ຖົງໃຫ້ລູກເດ້ ແລ້ວກໍສັ່ງ. ນີ້ແຫຼະ ຍາມເຂົາມາຫາເຮົາ ເຮົາກໍຕ້ອງໄດ້ດູແລເຕັມທີ່ພີ່ນ້ອງເອີຍ. ໂອ້ ດີໃຈທັງສ່ຽວ. ເຈົ້າຢູ່ປ່າ ເຈົ້າບໍ່ໄດ້ກິນຫຍັງປ່າ ເນາະ. ບໍ່ມີອັນກິນ ໄດ້ກິນ ມາບ້ານແລ້ວຈຶ່ງໄດ້ກິນນະ. ສາລີແລ້ວກໍຊ່າງວ່າເດ້ ສາລີ. ບໍ່ຊື້ເນາະ ເນາະ ຢູ່ບ້ານເນາະ ສະບາຍເນາະ ຢູ່ບ້ານກໍສະບາຍ ໂອ້ ອັນນີ້ ອັນນີ້ລູກຮູ້ບໍ່ ໝາກຫຍັງນີ້ ຮູ້ແນ່ ບໍ່ຮູ້ ໝາກຈຸລະ. ລວມເປັນບິນໄວ້ໃຫ້ເລີຍ ບໍ່ແລ້ວນີ້ເນາະ ແນ່ໆ ເອົານຳກັນລະ ແນ່ໆ ເຮົາແມ່ນເຮົາມີພ້ອມເດີ ເອົາ ສັ່ງເລີຍ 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 ສັ່ງແລ້ວບັດນັ້ນໄປປັນກັນນັ້ນຢູ່ພຸ້ນເດີ ຮະ ແນ່ ເອົານຳກັນແນ່ ຢູ່ຫັ້ນເດີ ໄອ້ບຸນລອດໄດ້ແລ້ວເນີ. ໄລ່ລວມເລີຍ. ໂອ້ ດີໃຈພີ່ນ້ອງໄດ້ຊີ້ນໄປກິນມື້ນີ້. ເຊັດບອກສ່ຽວຕື່ມກ່ອນເນາະ. ໂອ້ ສ່ຽວຂອບໃຈຫຼາຍເດີ ສ່ຽວເດີ ໃຫ້ລ່ຳໃຫ້ລວຍສ່ຽວເອີຍ ຂອບໃຈ. ຂໍໃຫ້ໂຕຈະເລີນກ້າວໜ້າ ກ້າວກວ່າເກົ່າຮ້ອຍເທົ່າພັນເທົ່າເດີສ່ຽວເດີ ສາທຸສ່ຽວເອີຍ. ຕອນນີ້ກຳລັງຄິດໄລ່ບິນກັນ ພໍດີ 89,000 89,000. ອ້າວ ຄືວ່າໜ້ອຍກໍດອກ ໂລ 15,000. ແລ້ວບໍ່ ອັນເຄື່ອງນັ້ນກ່ອນນີ້ ຢູ່ໃນ ເຄື່ອງອັນນີ້ ອັນນີ້ຖືກຢູ່ ອັນພໍດີຖືກຢູ່ 35. ໂອ້ ໂດຍ ແລ້ວແຟັບບວກໝົດແລ້ວເນາະ ບວກໝົດແລ້ວ ຖືກຢູ່ 89,000. ໂອ້ ຫາເບິ່ງ ອັນມີ QR ບໍ່? ມີ ຖືກເນາະ ແລ້ວຜັກບວກໃສ່ແລ້ວແມ່ນບໍ່? ໂອ້ ພີ່ນ້ອງ ຍໍຖືກກະດອກ ຊື້ເຄື່ອງຄັ້ງນີ້ລະຖືກທີ່ສຸດເລີຍພີ່ນ້ອງເອີຍ. ໄລ່ດີໆແລ້ວບໍ່ຫຼົງເນາະ ຢັດຫຼົງຫັ້ນ ຄືວ່າຖືກແທ້ຫັ້ນເດ້. ກີ້ຄືເບິດແລ້ວເດ້. 89 ເນາະ. ອ່ະ ພີ່ນ້ອງເອີຍ ເຮົາ 90 ເລີຍ ເກົ້າຄ້ຳເກົ້າຄູນ ພີ່ນ້ອງເອີຍ ຕື່ມ 1,000 ກີບ. ນີ້ເດີ ໂອເຄ ຂອບໃຈຫຼາຍ. ໄປ ບາດນີ້ເອົາເຄື່ອງຂຶ້ນລົດເຮົາບາດນີ້. ໄປ ຂອງໃຜຂອງມັນ. ອັນນີ້ຂອງອີ່ພໍ່ ອັນນີ້ຂອງລວມ ອັນນີ້ນະ. ໄປ ຂຶ້ນເລີຍ. ເດີນທາງປອດໄພ. ໄປ ຂຶ້ນເລີຍ. ອັນນີ້ກໍໄປນີ້. ໂອ້ ໄດ້ຂອງກິນເຍອະແຍະພີ່ນ້ອງເອີຍ. ເດີນທາງກັບບ້ານກັນເນາະພີ່ນ້ອງເນາະ ບາດນີ້. ພີ່ນ້ອງ ມາຮອດແລ້ວ ລົງເລີຍບາດນີ້. ຮາໂທ້ ພີ່ນ້ອງເອີຍ ເຮັດຊະເດີ ຊີ້ນນະ ແບ່ງຈັບໄປຄົວເດີນ້ອງເດີ ແບ່ງຈັບໄປ ຫຼືວ່າໃຫ້ຜູ້ຊາຍຂຶ້ນມາເອົາບໍ? ພີ່ນ້ອງເອີຍ ເບິ່ງ ນ້ອງເຮົາໄປແບ່ງຊີ້ນກ່ອນເນາະ. ໂອ້ໂທ້ ພີ່ນ້ອງເອີຍເນາະ. ໂອ້ໂຫ ໄດ້ຂອງກິນແລ້ວພວກເຮົາມື້ນີ້ນະ ໄດ້ຂອງກິນແລ້ວ. ນີ້ ນີ້ເລືອດໄວ້ແກງ ແລ້ວກໍ ນີ້ພີ່ນ້ອງເອີຍ ມີຕີນ. ໂອ້ ຄັນເປັນມູນຄ່ານີ້ຫຼາຍເດ້ພີ່ນ້ອງເອີຍນີ້ເນາະ. ໂອ້ຍ ຕາຍ ລອງເບິ່ງລົດດູ ລູກ ເຮຍລູກ ບອກໄອ້ນູນ ອັນໄອ້ຄູນຢູ່ບໍ່? ເຮຍ ໄອ້ຍົງ ບອກໄອ້ນູນ ໄອ້ຄູນຂຶ້ນມາເອົາຊີ້ນແດ່ເດີ. ສຳເລັດຮູບ ເຫັນບໍ່ນ້ອງ? ແລ້ວກໍນີ້ພີ່ນ້ອງເອີຍ ຊີ້ນ ໂອ້ ນີ້ ແລ້ວກໍຜັກ ເຮົາຈະໄດ້ແບ່ງເນາະ ແບ່ງໃຫ້ເຂົາເຈົ້າເອົາໄປຄົວກິນເອງ. ແບ່ງເຂົາເຈົ້າໄປຄົວກິນເອງ. ນີ້ເບິ່ງ ບາດນີ້ ຈະໄດ້ຈັບ ເຮັດຊະ ຕິກ ຫິ້ວໄປ ຫິ້ວໄປກໍໄດ້ແຫຼະ ຫິ້ວໄປກໍໄດ້ເນາະ ຈັບໄປກໍໄດ້ເອົາເນາະ. ປາດຸກຫັ້ນຊື້ໄວ້ຫັ້ນລະເດີ ພາກັນຢາກກິນປາດຸກຂຶ້ນມາເອົາເທິງຫັ້ນເດີ. ນີ້ແຫຼະຄວາມສະດວກສະບາຍນະ ຢູ່ກໍໄດ້ກິນ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ ແລ້ວການແບ່ງເບິ່ງຊີ້ນກໍຖືວ່າສຳເລັດ ພີ່ນ້ອງເອີຍເນາະ. ອໍ ໂຕສ່ຽວລາວເຮັດເປັນຖົງເປັນຖົງເລີຍ ພີ່ນ້ອງເອີຍເນາະ. ໜຶ່ງຖົງ ສອງຖົງ ສາມຖົງ ສີ່ຖົງ ຫ້າຖົງ ຫົກຖົງ ເຈັດ ແປດ ເກົ້າ ນີ້ ເກົ້າຖົງ 10 ຖົງ ເຮົາເອົາລົງໄປເມື່ອກີ້ລະເນາະ ໃຫ້ອ້າຍຍົງຫິ້ວໄປລະ 10 ຖົງ ພີ່ນ້ອງເອີຍ. ແລ້ວກໍນີ້ເປັນເລືອດນີ້ ອັນນີ້ກໍເປັນຕີນໝູ ຕີນຄວາຍເນາະ. ແລ້ວກໍອັນນີ້ໜ້າຈະເປັນ ແມ່ນຫຍັງອັນນີ້ ມັນປາກມັນເນາະ ດັງມັນ ພີ່ນ້ອງເອີຍເນາະ. ໂອ້ ຕົ້ມຊຸບເຮັດ ອັນນີ້ໄດ້ຄາບໜຶ່ງແລ້ວ ພີ່ນ້ອງເອີຍ. ດີອົກດີໃຈ ເບິ່ງ ແລ້ວນ້ອງຕິກ ຈັກຄອບຄົວນະ ເບິ່ງເດີ ເອົາໄປເທື່ອ ຜູ້ຊາຍນີ້ເຂົາບໍ່ແກງເລີຍ. ໂອ້ ແກງແລ້ວແບ່ງໃຫ້ແມ່ທັບແພດເດີ ແບ່ງໃຫ້ກັນກິນ. ແລ້ວເບິ່ງ ນ້ອງຫຍິບໄປແດ່ ຫຍິບໄປອັນ ຕອນອັນນີ້ເດີ ອັນນີ້ຕອນເຊົ້າເນາະ ຖົງໜຶ່ງ ຄົວແລ້ວກໍກິນກັນໝົດ ແລ້ວກໍຕອນສວຍເດີ ແກງກິນກັນໝົດ ກໍຕອນແລງ ຕອນແລງກິນກັນໝົດ. ແລ້ວອັນນີ້ແລ້ວ ແລ້ວເປັນມື້ອື່ນ ເປັນມື້ອື່ນ ມື້ອື່ນ ແລ້ວແກງລະເອີ້ນກັນກິນເບິດ ຄັນບໍ່ພໍລະຂຶ້ນມາເອົາເດີ. ແລ້ວອັນນີ້ອ້າຍກໍຊິໄວ້ເທິງແດ່ ເພາະວ່າອ້າຍຈະໄວ້ໃນຫັ້ນ. ໂອ້ ຈະໄດ້ອອກ ແລ່ນອອກໄປໄວ້ຕູ້ເຢັນກ່ອນ ພີ່ນ້ອງເອີຍ ຈະມັນເນົ່າ. ແລ້ວຜັກນີ້ເບິ່ງ ຜັກນີ້ກໍເອົາໄປ ເບິ່ງ ນີ້ເອົາໄປນີ້ເລີຍ. ອັນນີ້ເອົາໄປຖົງໜຶ່ງເດີ ເອົາໄປແກງພຸ້ນ. ເລືອດຫັ້ນ ເອົາຖົງຢາງມາແບ່ງເອົາ ເລືອດນະ ຖົງຢາງມາແບ່ງເອົາ. ໂອ້ຍ ໄອ້ຫຼອດເອີຍ ດີໃຈເດ້ ພີ່ນ້ອງເອີຍເນາະ ຢູ່ກະໄປ ເລີ່ມປາກລະ ປາກຄືອ້າຍບຸນມີລະ ບຸນມີກໍເລີ່ມປາກຄືກັນລະ. ຖ້າເວົ້າພ້ອມກັນເດີ ໂອ້ ພີ່ນ້ອງເອີຍ. ແນວນັ້ນເນາະ ພີ່ນ້ອງເນາະ ຖືວ່າຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ສາວລີກໍເຫາະຟືນກຽມກໍຢູ່ຄົວກິນລະ ຄ່ອຍພັດທະນາໄປຈັ່ງຊີ້ແຫຼະ ພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ທ້າຍສຸດນີ້ຂອບບຸນຂອບຄຸນທາງສ່ຽວເນາະ ຂໍໃຫ້ລ່ຳລວຍເດີສ່ຽວເດີ ສ່ຽວອານົງເນາະ. ຂໍໃຫ້ຢູ່ດີມີແຮງ ຈະເລີນລ່ຳລວຍ ລວຍເທົ່າໃດໃຫ້ລວຍຂຶ້ນຕື່ມ. ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາເນາະ. ສະເພາະຄລິບນີ້ ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.